ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມງານໂທລະພາບກອງທັບພວກເຮົາໄດ້ຢູ່ທີ່ດ່ານແທງທຸຍ ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງວ່າຈະໄດ້ຕິດຕາມການເຄື່ອນໄຫວແລກປ່ຽນມິດຕະພາບປ້ອງກັນຊາດເຂດຊາຍແດນລາວ-ຫວຽດນາມຄັ້ງທີ 3 ຂອງສອງລັດຖະມົນຕີກະຊວງປ້ອງກັນປະເທດ. ສ່ວນວ່າບັນຍາກາດຈະເປັນແນວໃດນັ້ນ, ເຊີນບັນດາທ່ານຕິດຕາມຮັບຊົມ. ງານພົບປະມິດຕະພາບວຽກງານປ້ອງກັນຊາດເຂດຊາຍແດນຂັ້ນລັດຖະມົນຕີກະຊວງປ້ອງກັນປະເທດລາວ-ຫວຽດນາມຄັ້ງທີ 3 ຢູ່ເບື້ອງຫວຽດນາມ ໄດ້ຈັດຂຶ້ນໃນວັນທີ 10 ກໍລະກົດ 2026 ນີ້ ຢູ່ທີ່ດ່ານແທງທຸຍ ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ ໂດຍການເປັນປະທານຮ່ວມຂອງສະຫາຍພົນເອກ ຟານ ວັນຢ່າງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຮອງລັດຖະມົນຕີກະຊວງປ້ອງກັນປະເທດ, ສະພາປະຊາຊົນແຂວງ, ກະຊວງການຕ່າງປະເທດ, ສະຖານທູດ, ກົງສຸນ, ຜູ້ຕາງໜ້າກະຊວງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ອົງການຈັດຕັ້ງທີ່ກ່ຽວຂ້ອງຂອງສອງປະເທດເຂົ້າຮ່ວມ. ກ່ອນການພົບປະ, ຄະນະທັງສອງຝ່າຍໄດ້ໄປພົບປະຢ້ຽມຢາມຄ້າຍທະຫານຊາຍແດນທີ່ດ່ານແທງທຸຍ ແລະ ຮັບຟັງການລາຍງານຫຍໍ້ສະພາບວຽກງານຊາຍແດນໃນໄລຍະຜ່ານມາ, ຮັບຊົມການສະແດງສິລະປະຍຸດຍຸດທະວິທີຂອງກຳລັງປ້ອງກັນຊາຍແດນ ແລະ ຮ່ວມຢ້ຽມຢາມແລກປ່ຽນສິລະປະ, ກິລາ ລະຫວ່າງປະຊາຊົນສອງປະເທດຢູ່ເຂດຊາຍແດນ ແລະ ມອບງົວແມ່ພັນໃຫ້ປະຊາຊົນຢູ່ເຂດດັ່ງກ່າວຈຳນວນໜຶ່ງ. ຈາກນັ້ນ, ຄະນະທັງສອງປະເທດໄດ້ເຂົ້າຮ່ວມພິທີວາງສີລາລຶກໂຄງການກໍ່ສ້າງໂຮງຮຽນອະນຸບານແທ່ງ 5 ແລະ ຮັບຟັງການລາຍງານຫຍໍ້ໂຄງການກໍ່ສ້າງໂຮງຮຽນດັ່ງກ່າວ. ພ້ອມດຽວກັນນັ້ນ, ຄະນະທັງສອງຝ່າຍຍັງໄດ້ໄປຢ້ຽມຊົມສະຖານທີ່ບ້ານເກີດຂອງປະທານໂຮຈິມິນ ເພື່ອວາງພວງມາລາ ແລະ ປູກຕົ້ນໄມ້ເປັນທີ່ລະນຶກທີ່ດ້ານໜ້າເຮືອນຂອງປະທານໂຮຈິມິນ ແລະ ມອບຂອງຂວັນທີ່ລະນຶກໃຫ້ແກ່ຄະນະຄຸ້ມຄອງເຂດຮ່ອງຮອຍປະຫວັດສາດ. ຈາກນັ້ນ, ຄະນະທັງສອງຝ່າຍກໍໄດ້ຈັດກອງປະຊຸມພົບປະ, ເຊິ່ງທັງສອງຝ່າຍໄດ້ທົບທວນຄືນວຽກງານການແລກປ່ຽນພົບປະຊາຍແດນໃນໄລຍະຜ່ານມາ ມີຜົນສຳເລັດອັນຈົບງາມ, ບັນລຸເປົ້າໝາຍທີ່ວາງໄວ້ ແລະ ໄດ້ສ້າງຂີດຄວາມສາມາດໃໝ່ໃນການສືບຕໍ່ພັດທະນາສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຢ່າງຮອບດ້ານ ລະຫວ່າງກອງທັບຂອງສອງປະເທດ. ການພົບປະຄັ້ງນີ້ໄດ້ສະທ້ອນໃຫ້ເຫັນເຖິງຄວາມເຊື່ອໝັ້ນທາງດ້ານການເມືອງ, ຄວາມໄວ້ວາງໃຈ, ຍຸດທະສາດ ແລະ ຄວາມຕັ້ງໃຈຮ່ວມກັນຂອງຜູ້ນຳກະຊວງປ້ອງກັນປະເທດສອງປະເທດ ໃນການຮັກສາສັນຕິພາບ, ຄວາມໝັ້ນຄົງ ແລະ ຄວາມສະຫງົບຕາມແນວຊາຍແດນ, ພ້ອມທັງສົ່ງເສີມໃຫ້ເຂດຊາຍແດນລາວ-ຫວຽດນາມກາຍເປັນເຂດແຫ່ງສັນຕິພາບ, ມິດຕະພາບ, ການຮ່ວມມື ແລະ ການພັດທະນາຢ່າງຍືນຍົງ. ຜົນສຳເລັດທີ່ພົ້ນເດັ່ນຂອງການພົບປະໃນຄັ້ງນີ້, ສອງຝ່າຍໄດ້ຢືນຢັນການສືບຕໍ່ຮ່ວມມືຢ່າງໃກ້ຊິດ ລະຫວ່າງກອງກຳລັງປ້ອງກັນຊາຍແດນ ແລະ ບັນດາກອງບັນຊາການທະຫານແຂວງ ຕາມແນວຊາຍແດນຂອງສອງປະເທດ ໃນການແລກປ່ຽນຂໍ້ມູນຂ່າວສານ, ປະສານງານປ້ອງກັນ ແລະ ແກ້ໄຂບັນຫາຕ່າງໆທີ່ເກີດຂຶ້ນຕາມຊາຍແດນດ້ວຍຈິດໃຈມິດຕະພາບ ແລະ ການເຄົາລົບກົດໝາຍເຊິ່ງກັນແລະກັນ. ນອກຈາກນັ້ນ, ສອງຝ່າຍຍັງໄດ້ຮ່ວມກັນກຳນົດທິດທາງການຮ່ວມມືຕໍ່ໜ້າ, ໂດຍເນັ້ນໃສ່ການເສີມສ້າງຄວາມສາມັກຄີ, ຍົກສູງຄຸນນະພາບການປະສານງານ, ການຮ່ວມລາດຕະເວນ, ການຄຸ້ມຄອງຊາຍແດນ, ການປ້ອງກັນອາຊະຍາກຳຂ້າມຊາດ, ການຄ້າມະນຸດ, ການລັກລອບຂົນສົ່ງຢາເສບຕິດ ແລະ ການກະທຳຜິດກົດໝາຍອື່ນໆ ເພື່ອຮັກສາຄວາມໝັ້ນຄົງ ແລະ ຄວາມສະຫງົບຮຽບຮ້ອຍຕາມແນວຊາຍແດນ. ຄວາມສຳເລັດຂອງງານຄັ້ງນີ້ບໍ່ພຽງແຕ່ສົ່ງເສີມຄວາມສຳພັນລະຫວ່າງກອງທັບສອງປະເທດໃຫ້ແໜ້ນແຟ້ນຂຶ້ນເທົ່ານັ້ນ, ແຕ່ຍັງເປັນຂໍ້ພິສູດຢ່າງຊັດເຈນວ່າ ສາຍພົວພັນພິເສດລາວ-ຫວຽດນາມຈະສືບຕໍ່ຮັບການສືບທອດ, ອະນຸລັກ ແລະ ພັດທະນາໃຫ້ຈະເລີນງອກງາມຕະຫຼອດໄປ ເພື່ອຜົນປະໂຫຍດຂອງປະຊາຊົນສອງຊາດ, ພ້ອມທັງປະກອບສ່ວນຮັກສາສັນຕິພາບ, ສະຖຽນລະພາບ ແລະ ການພັດທະນາໃນພາກພື້ນ. ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍແມ່ນບັນຍາກາດ ແລະ ຜົນສຳເລັດຂອງການພົບປະແລກປ່ຽນມິດຕະພາບປ້ອງກັນຊາດເຂດຊາຍແດນລາວ-ຫວຽດນາມຄັ້ງທີ 3 ຂອງທັງສອງກະຊວງປ້ອງກັນປະເທດ ທີ່ໄດ້ຮັບຜົນສຳເລັດຢ່າງຈົບງາມ. ດວງດາວັນຖ່າຍພາບ, ອິນດາລີລາຍງານຈາກແຂວງເງະອານ, ສາທາລະນະລັດສັງຄົມນິຍົມຫວຽດນາມ.